ມື້ນີ້ບໍ່ໄດ້ເທຣດຮອບເດິກເນາະ ແຕ່ວ່າມາຮອບໃນຊ່ວງຫົວແລງແດ່ ເພາະວ່າມື້ນີ້ໃນຊ່ວງເດິກຕຸ້ຍອາດຈະບໍ່ວ່າງເນາະ ກໍເລີຍວ່າມາເທຣດຮອບສຸດທ້າຍໃນຊ່ວງ 5 ໂມງແລງເນາະ. ມື້ນີ້ຕຸ້ຍບອກເລີຍວ່າຕຸ້ຍບໍ່ທັນໄດ້ເຂົ້າຕະຫຼາດຈັກໄມ້ຈັກອໍເດີເລີຍ. ດຽວຈະມາເທຣດຮອບນີ້ເປັນຮອບແລກ ແລ້ວກໍເປັນຮອບສຸດທ້າຍຂອງມື້. ດຽວມາເບິ່ງເນາະວ່າຕຸ້ຍຈະເກັງກຳໄລໄດ້ບໍ່ ໃນມື້ນີ້ຕຸ້ຍຈະເອົາງົບອອກມາຢູ່ທີ່ 500 ເນາະ. ຕຸ້ຍເທຣດຮອບດຽວກໍຄືເອົາງົບມາ 500 ເກັງກຳໄລ. ມາເບິ່ງກັນວ່າຈະໄດ້ບໍ່. ຕອນນີ້ຄືຕຸ້ຍຢູ່ໃນກຣາຟຂອງ BTC ບໍ່ແມ່ນ BTC ເນາະ Dogecoin ເນາະ ໃນກຣາຟຂອງ Dogecoin. ດຽວມາເບິ່ງ ແລ້ວກໍຈະມາສັງເກດຕະຫຼາດກັນກ່ອນເນາະ ກ່ອນທີ່ຈະເທຣດ ກ່ອນທີ່ຈະເຂົ້າອໍເດີອີ່ຫຍັງຕ່າງໆ ກໍຈະເບິ່ງພຶດຕິກຳຂອງຕະຫຼາດກ່ອນ. ເທຣດຮອບແລກ ແລະ ຮອບດຽວນີ້ ມາເບິ່ງວ່າຈະມີກຳໄລບໍ່ເນາະ. ປົກກະຕິແລ້ວ ຖ້າວ່າມື້ໃດທີ່ຕຸ້ຍບໍ່ຄາວຽກ ຕຸ້ຍຈະເທຣດມື້ໜຶ່ງສອງຫາສາມຮອບໃນແຕ່ລະມື້. ແຕ່ວ່າມື້ນີ້ນີ້ອາດຈະມີເວລາເທຣດໃນຮອບດຽວ ອາດຈະມີເວລາເທຣດຮອບດຽວ. ຮອບດຽວກະມາເບິ່ງນຳກັນວ່າຈະມີກຳໄລບໍ່ເນາະ. ໄດ້ຕົ້ນທຶນ 500 USDT ໄດ້ຕົ້ນທຶນ 500 ດາ. ຕ້ອງການກຳໄລກໍຄືຈະເອົາບໍ່ຫຼາຍ ຕ້ອງການກຳໄລກໍຈະເອົາບໍ່ຫຼາຍຈັກ 10 ເປີເຊັນ 15 ເປີເຊັນບໍ່ ແຕ່ສ່ວນຫຼາຍຕຸ້ຍຈະເກັບກຳໄລ 10 ເປີເຊັນຂອງຕົ້ນທຶນທີ່ມີ. ມາ ດ້ວຍຕົ້ນທຶນ 500 ເນາະ ໄມ້ແລກຕຸ້ຍຈະໄປຢູ່ທີ່ 3 ເປີເຊັນ ກໍຄື 15 USDT ແຕ່ໄມ້ນີ້ຕຸ້ຍບໍ່ທັນໄປ ດຽວເອົາເປັນອໍເດີຕໍ່ໄປຊະ. ຕຸ້ຍຈະແບ່ງໄປເນາະ ຕຸ້ຍຈະໄປນ້ອຍໆໄປກ່ອນ ເຊຟໆຕົ້ນທຶນເອົາ ເຊຟໆຕົ້ນທຶນເອົາ. ຖ້າເຮົາໄປຫຼາຍ ແມ່ນວ່າເວລາໄດ້ກຳໄລ ມັນຈະໄດ້ກຳໄລຫຼາຍ. ແຕ່ສະເຕັບໃນການເທຣດຂອງຂ້ອຍນະ ຂ້ອຍຈະໄປເທົ່າທີ່ເຮົາຍອມຮັບຄວາມສ່ຽງໄດ້ ແລ້ວກໍໄປເຊຟຕົ້ນທຶນເອົາ. ໂອເຄ ໄມ້ນີ້ເນາະ ບໍ່ໄດ້ອອກໄປ ກໍມາເບິ່ງໃນຈຸດນີ້ ປັບເງິນໄວ້ຖ້າແລ້ວ ລໍແຕ່ວ່າອໍເດີຕໍ່ໄປເທົ່ານັ້ນລະ. ປັດຈຸບັນນີ້ຖ້າວ່າສັງເກດຕະຫຼາດ ກໍຖືວ່າຢູ່ໃນແນວໂນ້ມຂອງຕະຫຼາດທີ່ເປັນເທຣນຂາລົງ ເປັນເທຣນຂາລົງໃນໄລຍະສັ້ນເນາະ ໃນກອບເວລາສັ້ນໆ ໃນຈຸດນີ້ ກໍຖືວ່າເປັນເທຣນຂາລົງ ເປັນເທຣນຂາລົງຢູ່ແລ້ວເນາະ. ມັນໄດ້ມີການປັບລາຄາ ປັບຖານລາຄາລົງມາ. ສະນັ້ນໃນຈຸດນີ້ຖ້າວ່າຫຼຸດເສັ້ນສີຂາວທີສອງຕົວນີ້ເນາະ ທີ່ຂ້ອຍຕີເປັນຖານຮັບນີ້ນະ ໂອກາດທີ່ມັນຈະລົງໄປຕໍ່ນີ້ມີ. ສະນັ້ນໄມ້ແລກຕາມໄປທີ່ຝັ່ງຂາຍກ່ອນ ໄມ້ແລກຕາມໄປທີ່ຝັ່ງຂາຍກ່ອນ ບໍ່ເວົ້າຫຍັງຫຼາຍ ຕາມຂາຍໄປກ່ອນໃນອໍເດີແລກຂອງມື້ ແລ້ວກະອໍເດີແລກໃນຮອບນີ້ເນາະ. ມາເບິ່ງນຳກັນວ່າຈະເປັນຈັ່ງໃດ. ຖ້າວ່າສົມທຽບກັບແນວໂນ້ມຂອງຕະຫຼາດນີ້ ຖືວ່າອໍເດີນີ້ມີໂອກາດທີ່ຈະລົງມາຕໍ່ຢູ່ໄດ໋ ແຕ່ກໍມາເບິ່ງວ່າຈະລົງມາໄດ້ບໍ່ ແຮງຂາຍຈະເຂົ້າມາບໍ່. ອີກໜ້ອຍດຽວ ຕຶບຕັບ ໂອເຄ ເອົ້າ ໂອ້ຍ ຄິດວ່າຈະວິນງາມໆແລ້ວຊະເນາະ ອຸດສ່າວ່າດີໃຈຊັ້ນເດ້ ຕຶບຕັບວ່າຊັ້ນ ແຕ່ວ່າກະຍັງກັບຂຶ້ນໄປ. ໂອເຄ ມາ ບໍ່ຫຍັງ ໄມ້ນີ້ໄປທີ່ 30. ຕຸ້ຍລືມບອກ ຕຸ້ຍຈະບໍລິຫານຕົ້ນທຶນໃຫ້ໄດ້ຫ້າໄມ້ເດີ້ ໃນການເດີນເງິນຂອງຕຸ້ຍນະ ຕຸ້ຍຈະເອົາຫ້າໄມ້. ໂອເຄ ໄມ້ນີ້ແນວໂນ້ມຂອງຕະຫຼາດນີ້ເປັນເທຣນຂາລົງ ກໍບໍ່ຄິດຫຍັງຫຼາຍ ຕາມຂາຍຄືເກົ່າ. ໄມ້ແລກພາດ ບໍ່ເປັນຫຍັງ ໄມ້ສອງ ເອົາໃໝ່ ຂາຍອີກເທື່ອໜຶ່ງ. ມາ ເຊື່ອວ່າຖ້າວ່າແນວໂນ້ມຂອງຕະຫຼາດທີ່ມັນຂາລົງຊັດເຈນ ແລະ ແຂງແຮງພໍນີ້ ໂອກາດທີ່ຈະລົງມາໄດ້ ໂອກາດທີ່ຈະລົງມາໄດ້ເນາະ. ແຕ່ກໍມາເບິ່ງນຳກັນນະ ແຮງຂາຍເລີ່ມເຂົ້າມາລະ. ໂອເຄ ເລີ່ມເຂົ້າມາລະ ແຮງຂາຍນີ້ເລີ່ມເຂົ້າມາລະ ທຸບລົງມາໃນຊ່ວງຫ້າສຸດທ້າຍແນ່ນອນລະ. ເອົ້າ ວ່າຈັ່ງໃດ? ຄືວ່າລີນຈັ່ງຊີ້ຫວາ? ບໍ່ລົງເດີ້ ຮອນດ້າ ບໍ່ຍອມລົງ. ພາດໄປສອງໄມ້. ເອົ້າ ບໍ່ຍອມລົງກະຄູນເງິນໄປກັນຕໍ່. ໃນຈຸດນີ້ ໂອເຄ ພະຍາຍາມຈະລົງເນາະ ຖ້າທຸກຄົນສັງເກດເບິ່ງຈາກລາຄາຂອງມັນ. ໂອເຄ ມາ ອໍເດີນີ້ຕາມໄປທີ່ຝັ່ງຊື້ເລີຍນະ ລົງບໍ່ໄດ້ກໍຕາມຊື້ຂຶ້ນໄປລະ ຈັງຫວະນີ້. ມາເບິ່ງເນາະວ່າມັນຈະຂຶ້ນໄປໄດ້ບໍ່? ເພາະວ່າຈະປ່ຽນເນາະ ປ່ຽນກໍຄືໃນທີ່ນີ້ຈະໄປຕາມອິນດິເຄເຕີຂອງເນັດວອລຸ່ມ ຈະເທຣດຕາມເນັດວອລຸ່ມເດີ ໃນອໍເດີນີ້ ກໍຖືສາເຫດທີ່ວ່າຊື້ຂຶ້ນໄປ ເນັດວອລຸ່ມມັນຊີ້ລົງມາເນາະ ມັນຊີ້ລົງມາໃນປາຍກ່ອນໜ້ານີ້ ກໍເລີຍວ່າຕາມຊື້ຂຶ້ນໄປ ຕາມເນັດວອລຸ່ມ. ເອົ້າ ອຶບ ໂອ້ຍ ກຣາຟເຮົາໄປຄົນລະທິດຄົນລະທາງກັນເລີຍ ໄປຄົນລະທິດຄົນລະທາງກັນເລີຍບາດນີ້. ໂອເຄ ສາມໄມ້ແລ້ວເນາະ ພາດໄປສາມໄມ້ລະ. ມາ ໄປຕໍ່ ອໍເດີນີ້ໄປ 120 ອໍເດີນີ້ໄປ 120. ມາ ຊື້ອີກຄັ້ງໜຶ່ງ ອັນນີ້ຕາມຊື້ອີກຄັ້ງໜຶ່ງ. ໄປກົດຊື້ອອກຂາຍ ກົດຂາຍອອກຊື້ ແຕ່ວ່າໃນຊ່ວງນີ້ນີ້ ຕະຫຼາດນີ້ຍອມຮັບວ່າເປັນເທຣນຂາລົງເນາະ ແຕ່ວ່າມັນຢາກລົງແບບຈັ່ງໃດບໍ່ຮູ້ເນາະ ລົງແບບບໍ່ຄ່ອຍງາມປານໃດ ລົງແບບສະຫຼັບຂຽວເປັນບາງຈັງຫວະ. ແຕ່ວ່າອໍເດີນີ້ຈັ່ງໃດກໍຕາມ ຕາມຊື້ຂຶ້ນໄປລະ. ມາ ດັນຂຶ້ນໄປລູກ ດັນຂຶ້ນໄປ. ໂອເຄ ອຶບ ເອີຍ ນີ້ ກວ່າຈະກັບມາວິນໄດ້ ໄມ້ທີສີ່ພຸ້ນນະ. ໂອ້ ຖ້າວ່າຈະຕາມຂາຍ ກໍຈະມາວິນໄມ້ນີ້ພຸ້ນນະ ແຕ່ວ່າຕະຫຼາດມັນປ່ຽນໄປປ່ຽນມາຢູ່ຕະຫຼອດເດ້. ດຽວເບິ່ງກຣາຟໃໝ່. ຖືວ່າໃນກຣາຟຂອງດອດຄອຍເຮົາເລີ່ມເຂົ້າບໍ່ໄດ້ ກະປ່ຽນ ລອງປ່ຽນເບິ່ງ ຫາກຣາຟໃໝ່ເບິ່ງ. ໂອເຄ ມາໃນກຣາຟຂອງອີເທີຣຽມບາດນີ້. ກຣາຟຂອງອີເທີຣຽມນີ້ ເວລາຂຽວມັນກະຂຽວຫຼາຍໄມ້ ເວລາແດງມັນກະແດງຫຼາຍໄມ້ເນາະ ໜ້າຈະເທຣດງ່າຍຢູ່. ມາໃນກຣາຟຂອງອີເທີຣຽມ ຍ້າຍເລີຍ ດອດຄອຍເຮົາເຂົ້າຕະຫຼາດບໍ່ໄດ້ລະ ກະປ່ຽນ. ມາ ຕຸ້ຍຈະຕີຖານຕີກອບໄວ້ໃນຈຸດນີ້. ຂຶ້ນໄປງາມຢູ່ເດ້. ໂອເຄ ປັບເງິນໄປທີ່ 15 USDT ໃນອໍເດີນີ້ ປັບເງິນໄປ 15 ຄືເກົ່າ. ໂອເຄ ຖືວ່າແຮງຊື້ນີ້ພະຍາຍາມຈະດັນລາຄາຂຶ້ນໄປ ແຕ່ວ່າເສັ້ນໂຕນີ້ເນາະ ເສັ້ນໂຕນີ້ຖືວ່າເປັນຖານແນວຕ້ານເດີ້. ສັງເກດມາຈາກຈຸດທີ່ມີແຮງຂາຍດັນລາຄາລົງມາໃນອະດີດສອງຈຸດໃນບໍລິເວນນີ້ ແຕ່ວ່າມັນມີການປະຕິເສດລາຄາຍັງຫ່າງຈາກເສັ້ນຕົວເທິງ ຫຼືວ່າຖານແນວຕ້ານຕົວເທິງ. ອໍເດີນີ້ຈະຕາມໄປທີ່ຝັ່ງຊື້ເລີຍ. ມາ ຊື້ຂຶ້ນໄປ ເຫັນບໍ່? ກະຄືໃນຈຸດນີ້ ໃນຈຸດນີ້ກະມັນຍັງມີການຈົ່ງຊ່ອງວ່າງຢູ່ ລະຫວ່າງຖານແນວຕ້ານກັບລາຄາປິດໃນແທ່ງກ່ອນໜ້ານີ້ ຕຸ້ຍກໍເລີຍວ່າຕາມຊື້ຂຶ້ນໄປ ຕາມຊື້ຂຶ້ນໄປອີກໜຶ່ງອໍເດີເນາະ. ດຽວມາເບິ່ງກັນວ່າມັນຈະຂຶ້ນໄປໄດ້ບໍ່ ໃນຈຸດນີ້. ເອົ້າ ແຮງຊື້ເລີ່ມເຂົ້າມາແລ້ວ ໄດ້ບໍ່? ອຶບ ນິ່ງກິບເລີຍ. ສວຍອັນຕະລາຍເນາະ ຕະຫຼາດສວຍອັນຕະລາຍ. ມາ ໄປກັນຕໍ່ ໄປກັນຕໍ່ເດີ້. ທີ່ນີ້ ພາດໄປເນາະ ໄປ 15 ພາດກໍຈະໄປທີ່ 30. ໂອເຄ ມານີ້ຕາມແຮງຂາຍມັນລົງມາເລີຍ ມານີ້ຕາມແຮງຂາຍຂອງມັນລົງມາ. ແຮງຂາຍໃນແທ່ງກ່ອນໜ້ານີ້ຖືວ່າດັນລາຄາລົງມາຢູ່ ມັນອາດຈະຂຶ້ນໄປບໍ່ຮອດໃນຖານແນວຕ້ານຕົວນີ້ ກະລົງມາກະເປັນໄດ້. ສະນັ້ນ ອໍເດີນີ້ຕາມແຮງຂາຍໃນແທ່ງກ່ອນໜ້ານີ້ລົງມາເລີຍ. ເອົ້າ ມາເບິ່ງນຳກັນວ່າກຣາຟມັນຈະລົງມາຕໍ່ບໍ່ໃນຈຸດນີ້. ສວຍອັນຕະລາຍນີ້ ເຂົ້າຕະຫຼາດຍາກນີ້ ໂອ້. ມາເບິ່ງກັນ ລົງມາໄດ້ບໍ່? ໂອ້ ກຣາຟມັນຄືຫຼິ້ນແບບນີ້ພຸ້ນເນາະ ບໍ່? ທີ່ຜ່ານມານີ້ມັນຖືວ່າມັນຕາມສີ ຫຼື ຕາມແຮງຊື້ແຮງຂາຍຂອງມັນຈະເປັນສ່ວນຫຼາຍບໍ່? ເວລາທີ່ມັນຂຽວກໍຂຽວຫຼາຍ ໄມ້ແດງແບບນີ້. ແຕ່ໃນຈຸດນີ້ມັນມາສະຫຼັບກັນມານີ້ສອງອໍເດີແລ້ວ ສະຫຼັບກັນແຂນທ່າ ຫຼື ມັນສວນແຮງຊື້ແຮງຂາຍຂອງມັນນັ້ນເອງ. ໂອ້ ຄືວ່າເຂົ້າມາຖືກຊ່ວງທີ່ມັນ ກຣາຟມັນປ່ຽນໄປປ່ຽນມາ ສັບໄປສັບມາຢູ່. ສັບໄປສັບມາ ອໍເດີນີ້ຕາມຂາຍ ຈະຕາມສະຫຼັບໄປເບິ່ງ. ມັນສະຫຼັບກັນມາສອງອໍເດີເນາະ ສະນັ້ນອໍເດີທີສາມນີ້ຈະຕາມມັນໄປ. ເລີ່ມເຫັນວ່າກຣາຟມັນສະຫຼັບແລ້ວ. ເອົ້າ ແຮງຂາຍລົງມາຕາມຖານເກົ່າພ້ອມເນາະ ຕາມຖານແນວຕ້ານ ຕົວເກົ່າພ້ອມລະ. ອໍເດີນີ້ ຈັ່ງໃດກະລົງມາໄດ້ ລົງມາໄດ້ ອໍເດີນີ້ ມາ ມັນຕ້ອງຈັ່ງຊີ້ພຸ້ນເນາະ ວິນ ງາມໆ ນີ້ ຈັດໄປ ງາມໆ ກະກັບມາໄດ້ເນາະ ກັບມາມີກຳໄລທີ່ 21 USDT ໄປກັນຕໍ່ ປັບເງິນໄປທີ່ 15 ປັບເງິນໄປ 15 USDT ຖືວ່າຖ້າວ່າແທ່ງຕົວນີ້ຂຶ້ນໄປເປັນຂຽວອີກນີ້ ກໍຈະຕາມຂາຍ ຕາມສະຫຼັບມັນມາເລີຍ ເພາະວ່າຫຍັງ ໃນໂຊນນີ້ເນາະ ມັນຫຼິ້ນສະຫຼັບຢູ່ແລ້ວ ອໍເດີນີ້ຂາຍກ່ອນ ຈະໄດ້ບໍ່ທັນ ເຫັນບໍ່ ໃນໂຊນນີ້ເນາະ ມັນຫຼິ້ນແທ່ງທຽນສະຫຼັບມານີ້ ໂອກາດທີ່ມັນຈະຫຼິ້ນສະຫຼັບໃນໂຊນນີ້ກະມີສູງ ໜຶ່ງ ສອງ ສາມ ສະຫຼັບກັນມາສາມໄມ້ ເບິ່ງໄມ້ທີສີ່ ອາດຈະສະຫຼັບໄດ້ ແລະ ໄມ້ທີຫ້າກໍອາດຈະມາຄືກັນ ສະນັ້ນມາເບິ່ງນຳກັນ ວ່າຈະຫຼິ້ນສະຫຼັບໃນໂຊນໂຕນີ້ບໍ່. ແຮງຊື້ກະມີການດັນລາຄາຂຶ້ນໄປໜ້ອຍໜຶ່ງ ອ້າວ ອ້າວ ບໍ່ນ້ອຍລະຕິຫົວເນາະ ເອົ້າ ນິ່ງໄວ້ລູກ ໂອເຄ ສວຍ ນີ້ ເຫັນບໍ່ ແລກໆ ຍັງຈັບຈຸດມັນບໍ່ໄດ້ ແລກໆ ຈັບຈຸດມັນບໍ່ໄດ້ ແຕ່ມາໃນຈຸດນີ້ກະເລີ່ມລະ ເລີ່ມຈະເຂົ້າທີ່ເຂົ້າທາງລະ. ໂອເຄ ໃນຈຸດນີ້ເນາະ ມັນຫຼຸດໂຊນຕົວນີ້ລົງມາ ຫຼຸດໂຊນຕົວນີ້ລົງມາ ຂ້ອຍຈະຕາມໄປທີ່ຝັ່ງຂາຍ ຕີເສັ້ນເທຣນລາຍແບບສະຫຼຽງ ກະຖືວ່າມັນຫຼຸດລົງມາ ແລ້ວກະບວກກັບ ຖ້າເຮົາຕີແບບແນວຊື້ ຕີແບບແນວຊື້ນີ້ ມັນກະຫຼຸດລົງມາແລ້ວເນາະ ເຫັນບໍ່ ລາຄາປິດໃນແທ່ງທຽນນີ້ ມັນກະຫຼຸດກັນລົງມາ ຫຼຸດໃນກອບກ່ອນໜ້ານີ້ລົງມາ ສະນັ້ນ ມີໂອກາດທີ່ມັນຈະປ່ຽນແນວໂນ້ມຂອງຕະຫຼາດໄດ້ ຕາມຂາຍ. ເອົ້າ ອໍເດີນີ້ງາມໆບໍ່? ໜ້າຈະມີບັນຫາເນາະ ໜ້າຈະມີບັນຫາ ນີ້ກຣາຟແບບນີ້ ເອົ້າ ກໍວ່າບໍ່ໄດ້ເດ້ ນິ່ງລູກ ນິ່ງລູກ ນິ່ງໄວ້ ໂອ້ໂຫ ປາດ ໂອ້ ລົງມາບັກຍາວໆ ຍັງເກືອບຈະຂຶ້ນໄປ ເຮັດໃຫ້ຫວາດສຽວແທ້ເນາະ ຍັງຫວາດສຽວຢູ່ໜ້ອຍໜຶ່ງ. ມາ ໂອເຄ ໄປກັນຕໍ່ເດີ້ ໄປກັນຕໍ່. ໃນແທ່ງໂຕນີ້ມັນລົງມາຫຼຸດແລ້ວ ມັນກັບຂຶ້ນໄປແບບເນີ້ຍ ສັງເກດເບິ່ງຈາກແຮງຊື້ແທ່ງກ່ອນໜ້າທີ່ເຂົ້າມາຫຼາຍ. ສະນັ້ນ ໃນຈຸດນີ້ ຕາມໄປທີ່ຝັ່ງຊື້ເນາະ ມີໂອກາດທີ່ມັນຈະກັບຂຶ້ນມາຫຼິ້ນໃນຈຸດເກົ່າຂອງມັນໄດ້ ມີໂອກາດທີ່ມັນຈະກັບຂຶ້ນມາຫຼິ້ນໃນກອບໃນໂຊນເກົ່າຂອງມັນໄດ້ນະ. ແຕ່ກໍມາເບິ່ງນຳກັນ ມາເບິ່ງນຳກັນເດີ້ ໃນອໍເດີນີ້ ເພາະວ່າສັງເກດເບິ່ງຈາກແຮງຊື້ທີ່ເຂົ້າມາໃນແທ່ງກ່ອນໜ້ານີ້ ເຫັນບໍ່ ລົງມາແດງຍາວໆແລ້ວ ແຮງຊື້ດັນລາຄາຂຶ້ນໄປເກືອບຈະເປັນຂຽວ ເກືອບຈະເປັນຂຽວ ກໍເລີຍວ່າຕາມຊື້ຂຶ້ນໄປ ກັບຂຶ້ນໄປຫຼິ້ນຈຸດເກົ່າບໍ່? ບໍ່ຂຶ້ນເນາະ ບໍ່ຂຶ້ນ ບໍ່ຂຶ້ນບໍ່ເປັນຫຍັງ ຢ່າງໜ້ອຍເຮົາກໍຄູນເງິນໄປ ຄູນເງິນໄປກັນຕໍ່. ໂອເຄ ການແຕ້ມອີ່ຫຍັງຕ່າງໆ ການອະທິບາຍກໍເຕັມໄປເບິດພຸ້ນເນາະ ອາດຈະຫຼາຍແດ່ ແຕ່ວ່າອໍເດີໃດທີ່ອອກອໍເດີໄປກໍອະທິບາຍໄປ. ໂອເຄ ອໍເດີນີ້ຂາຍ ເພື່ອໃຫ້ບາງຄົນເນາະ ກໍເປັນມືໃໝ່ທີ່ເບິ່ງຄລິບຂອງຕຸ້ຍ ເຫັນຄລິບຂອງຕຸ້ຍ ແລ້ວກໍບໍ່ຮູ້ວ່າ ເອະ ສາເຫດທີ່ກົດຊື້ກົດຂາຍນີ້ ມັນເປັນສາເຫດຍ້ອນຫຍັງ ຄືວ່າຊື້ ຄືວ່າຂາຍ. ສະນັ້ນເນາະ ທຸກອໍເດີທີ່ຕຸ້ຍກົດອອກອໍເດີໄປ ກໍຈະອະທິບາຍໃຫ້ທຸກຄົນນັ້ນໄດ້ເຫັນພ້ອມເນາະ ຂ້ອຍຕາມຊື້ຕາມຂາຍອີ່ຫຍັງແບບໃດ ເຖິງສາເຫດທີ່ຂ້ອຍຕາມຂາຍ. ໃນຈຸດນີ້ທີ່ ສາເຫດທີ່ຂ້ອຍຂາຍເນາະ ອະດີດມັນເຄີຍຫຼິ້ນມາສາມແດງ ຂ້ອຍກໍເລີຍວ່າຂາຍ ບວກກັບແຮງຂາຍທີ່ເຂົ້າມາໃນແທ່ງຕົວນີ້ເນາະ ຂ້ອຍກໍເລີຍວ່າຂາຍ ດີດກັບຊ້ຳ. ໂອເຄ ຂາດໄປສອງໄມ້ ປັບເງິນໄປກັນຕໍ່. ກີ້ນີ້ໄປ 30 ອໍເດີນີ້ 60 ອໍເດີໄປ 60 USDT ຊິລືມກັບເຂົ້າມາຫຼິ້ນສະຫຼັບອີກຄັ້ງໜຶ່ງບໍ່? ຈະກັບເຂົ້າມາຫຼິ້ນສະຫຼັບອີກຄັ້ງໜຶ່ງບໍ່? ເພາະວ່າມາໃນສອງອໍເດີລະ ໜຶ່ງ ສອງ ໃນຈຸດນີ້. ສະນັ້ນ ໂອເຄ ຕຸ້ຍຈະໃຫ້ໄປທີ່ຕະຫຼາດໃນໂຊນນີ້ ມັນຈະຫຼິ້ນສະຫຼັບເດີ້ ເພາະມັນບໍ່ຄ່ອຍເປັນເທຣນງາມປານໃດ ບໍ່ຄ່ອຍເປັນເທຣນງາມປານໃດ. ທີ່ມັນສະຫຼັບກັນມາໃນຈຸດນີ້ກໍຄືສອງອໍເດີ ອໍເດີກ່ອນໜ້ານີ້ ແລະກໍມາໃນອໍເດີນີ້. ສະນັ້ນ ອໍເດີທີສາມນີ້ ມາເບິ່ງກັນວ່າມັນຈະສະຫຼັບໄດ້ບໍ່? ຖ້າວ່າຄືກັບທີ່ຜ່ານມານີ້ ສະຫຼັບກັນມາສອງໄມ້ ໄມ້ທີສາມຈະມາ ແລະ ໄມ້ທີສີ່ມັນຈະສະຫຼັບມາອີກນະ. ສະນັ້ນ ອໍເດີນີ້ກໍເລີຍວ່າຕາມໄປທີ່ຝັ່ງຊື້. ເອົ້າ ໂອເຄບໍ່? ປິດຈອບງາມໆລູກ. ສາມ ສອງ ໜຶ່ງ ສວຍ ນີ້ ຈັດໄປ ກຳໄລ61 USDT 61 USDT ເນາະ. ອັດຕາຊະນະກໍຖືວ່າບໍ່ຫຼາຍເນາະ ບໍ່ຫຼາຍ 41% ແຕ່ວ່າກຳໄລມາໃນຮອບນີ້ກໍ ໂອເຄ ເອົາຈັກ12% ເນາະ ຮອບນີ້ 12% ດະ ກໍຖືວ່າເອົາບໍ່ຫຼາຍນະ ເອົາ 12% ນີ້ພໍແລ້ວເນາະ. ໃນຮອບແລກ ແລ້ວກໍຈະເທຣດຮອບດຽວນີ້ໃນມື້ນີ້ ເພາະວ່າບໍ່ມີເວລາແດ່ໃນການເທຣດນະ. ເຮົາຕ້ອງເທຣດໃນຊ່ວງທີ່ເຮົານັ້ນມີເວລາວ່າງ ໃຫ້ມັນວ່າງແບບວ່າງແທ້ໆນະ ບໍ່ແມ່ນວ່າເຮົາເທຣດພ້ອມ ແລະ ເຮັດວຽກຕົວອື່ນໄປພ້ອມ ເຮົາຈະບໍ່ມີສະມາທິໃນການວິເຄາະກຣາຟ ໃນການເທຣດເລີຍ. ສະນັ້ນ ເຮົາຈະເທຣດໃນຊ່ວງທີ່ເຮົານັ້ນວ່າງແທ້ໆ ເຮົາມີສະມາທິໃນການວິເຄາະກຣາຟ ໃນການຈົດຈ່ອຢູ່ກັບກຣາຟ ເຮົາຈຶ່ງຈະເທຣດ. ສະນັ້ນ ຖ້າເຮົາບໍ່ມີສະມາທິ ເຮົາເທຣດໄປແດ່ ເຮັດວຽກອື່ນໄປແດ່ນີ້ ຕຸ້ຍບອກແລ້ວ ໂອກາດທີ່ເຮົາຈະເສຍມີຫຼາຍ ເພາະເຮົາບໍ່ມີສະມາທິໃນການຈົດຈ່ອ ໃນການວິເຄາະກຣາຟເດ້. ໂອເຄເນາະ ກ່ອນອື່ນ ກ່ອນທີ່ຈະຈາກກັນໄປໃນຄລິບນີ້ ຕຸ້ຍກໍຈະຢ້ຳຄືເກົ່າເນາະວ່າ ການເທຣດນີ້ອາດຈະບໍ່ໄດ້ເໝາະສຳລັບທຸກຄົນເນາະ. ສະນັ້ນ ໃຜທີ່ຈະເທຣດ ຫຼື ຢາກຈະເຂົ້າມາສຶກສາທາງດ້ານເນີ້ຍ ຕຸ້ຍກໍແນະນຳໃຫ້ທຸກຄົນສຶກສາ ໃຫ້ເຂົ້າໃຈເຖິງລະບົບນະ ໃຫ້ເຂົ້າໃຈເຖິງຄວາມສ່ຽງນະ ແລະ ຜົນຕອບແທນທີ່ມັນໃຫ້ເນາະ ວ່າມັນສ່ຽງແບບໃດ ມັນໃຫ້ແບບໃດ ໃຫ້ທຸກຄົນເຂົ້າໃຈກ່ອນ ກ່ອນທີ່ຄົນຈະຕັດສິນໃຈເອົາເງິນຂອງຄົນເນີ້ຍເຂົ້າມາລົງທຶນ ເຂົ້າມາເກັງກຳໄລໃນການເທຣດໃນ binary option ນະ. ແນ່ນອນເນາະ ບາງຄົນອາດຈະເຫັນວ່າເຂົາເຈົ້າເທຣດໄດ້ງ່າຍ ແຕ່ຢ່າລືມເນາະ ມັນເສຍກໍເສຍງ່າຍຄືກັນ. ທຸກຄົນອາດຈະບໍ່ເຫັນໃນຊ່ວງທີ່ເຂົາເຈົ້າເສຍ ເຫັນແຕ່ຊ່ວງທີ່ເຂົາເຈົ້າໄດ້ ແລ້ວເກີດຄວາມໂລບ. ສະນັ້ນ ທຸກຄົນຕ້ອງເຂົ້າໃຈເຖິງລະບົບ ເຖິງແພລດຟອມຂອງໂຕທີ່ເຮົານັ້ນຈະເຂົ້າໄປເກັງກຳໄລວ່າ ມັນມີຄວາມສ່ຽງແບບໃດ ແລະ ຜົນຕອບແທນເດ ມັນໃຫ້ແບບໃດ. ອັນນີ້ທຸກຄົນຕ້ອງເຂົ້າໃຈກ່ອນ. ໂອເຄ ສຳລັບຄລິບນີ້ ບາຍບາຍພຸ້ນດະ. ດຽວພົບກັນໃໝ່ໃນຮອບຕໍ່ໄປ ຫຼື ໃນໂອກາດໜ້າເນາະ. ສຳລັບຮອບນີ້ ບາຍບາຍ.